ເມືອງເຊໂປນ ຫວນຄືນມູນເຊື້ອວັນແມ່ຍິງສາກົນຄົບຮອບ 107 ປີ. ຕອນເຊົ້າວັນທີ 6 ມີນາ 2017 ນີ້, ເມືອງເຊໂປນໄດ້ຈັດປາຖະກະຖາເຊື່ອມຊຶມມູນເຊື້ອວັນແມ່ຍິງສາກົນຄົບຮອບ 107 ປີ ວັນທີ 8 ມີນາ 1910 ຫາວັນທີ 8 ມີນາ 2017 ທີ່ສະໂມສອນຫ້ອງວ່າການເມືອງເຊໂປນ ແຂວງສະຫວັນນະເຂດ. ເຂົ້າຮ່ວມໃນພິທີຄັ້ງນີ້ມີທ່ານ ຄຳຫຼ້າ ພູມີໄຊ ຮອງເຈົ້າເມືອງເມືອງເຊໂປນ, ທ່ານນາງ ພູທອງ ພົມມະຈັນ ປະທານສະຫະພັນແມ່ຍິງເມືອງ ພ້ອມຄະນະ, ມີບັນດາທ່ານອະດີດປະທານສະຫະພັນແມ່ຍິງເມືອງ, ເລຂາຄະນະຮາກຖານໜ່ວຍ ພ້ອມດ້ວຍສະມາຊິກແມ່ຍິງອ້ອມຂ້າງ, ຫົວໜ້າຄະນະຫ້ອງການພາຍໃນເມືອງເຂົ້າຮ່ວມ 200 ກວ່າຄົນ. ໂອກາດນີ້ ທ່ານ ຄຳຫຼ້າ ພູມີໄຊ ຮອງເຈົ້າເມືອງເມືອງເຊໂປນ ໄດ້ເລົ່າໃຫ້ຮູ້ກ່ຽວກັບປະຫວັດຄວາມເປັນມາຂອງວັນທີ 8 ມີນາ ວັນແມ່ຍິງສາກົນ ທີ່ໄດ້ກຳເນີດເກີດຂຶ້ນໃນທ່າມກາງສະພາບເສດຖະກິດຂອງພວກສັກດິນາ ແລະ ພວກນາຍທຶນຂະຫຍາຍຕົວ. ເມື່ອໂຮງຈັກໂຮງງານອຸດສາຫະກຳຂອງພວກນາຍທຶນຂະຫຍາຍຕົວ, ມັນໄດ້ສ້າງຮັ່ງຄູນມີໃຫ້ແກ່ພວກເຂົາ, ແຕ່ຊ້ຳພັດເພີ່ມຄວາມທຸກຍາກໃຫ້ແກ່ຊາວຜູ້ອອກແຮງງານ, ໂດຍສະເພາະກໍແມ່ນກຳມະກອນແມ່ຍິງທີ່ຖືກກົດຂີ່ຢ່າງໜັກໜ່ວງ, ເຮັດຫຼາຍຊົ່ວໂມງ ແຕ່ໄດ້ຮັບຄ່າຈ້າງແຮງງານດ້ວຍລາຄາຖືກ, ເຮັດວຽກບໍ່ມີການຮັບປະກັນ, ບໍ່ມີລະບອບປົກປັກຮັກສາສຸຂະພາບຂອງແມ່ຍິງ ແລະ ເດັກນ້ອຍ, ຖືກຂົ່ມຂືນທຳຊຳເລົາ ແລະ ຖືກໄລ່ອອກຈາກວຽກໃນເວລາຖືພາ, ເກີດລູກ ຫຼື ເຈັບເປັນບໍ່ໄດ້ຮັບການປິ່ນປົວຕໍ່ສະພາບການ ແລະ ຄວາມທຸກທໍລະມານດັ່ງກ່າວ. ກຳມະກອນແມ່ຍິງຮູ້ສຶກຄຽດແຄ້ນ ຈຶ່ງໄດ້ສາມັກຄີກັນລຸກຮືຂຶ້ນຕໍ່ສູ້ ທວງໃຫ້ພວກນາຍທຶນຕ້ອງແກ້ໄຂຊີວິດການເປັນຢູ່ໃຫ້ເຂົາເຈົ້າ. ຈົນມາຮອດໃນປີ 1910 ກອງປະຊຸມສາກົນກ່ຽວກັບບັນຫາແມ່ຍິງຄັ້ງທຳອິດ ໄດ້ຈັດຂຶ້ນຢູ່ປະເທດແດນມາກ, ມີຜູ້ແທນຈາກ 17 ປະເທດເຂົ້າຮ່ວມ ແລະ ໄດ້ປະຊາມະຕິຕົກລົງເອົາວັນທີ 8 ມີນາຂອງທຸກໆປີ ເປັນວັນແມ່ຍິງສາກົນ, ເຊິ່ງເປັນຂີດໝາຍແຫ່ງໄຊຊະນະອັນເປັນພື້ນຖານຂອງຂະບວນການແມ່ຍິງ ໃນການຕໍ່ສູ້ທວງເອົາສິດຜົນປະໂຫຍດອັນຊອບທຳໃຫ້ແກ່ແມ່ຍິງຊາວຜູ້ອອກແຮງງານໃນທົ່ວໂລກ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ, ລັດຖະບານກໍໄດ້ມີນະໂຍບາຍໃນການສົ່ງເສີມຄວາມສະເໝີພາບລະຫວ່າງຍິງຊາຍ, ເຊິ່ງໄດ້ກຳນົດແຈ້ງຢູ່ໃນລັດຖະທຳມະນູນ ແລະ ກົດໝາຍຕ່າງໆ, ເຊິ່ງມັນໄດ້ສ້າງເງື່ອນໄຂໃຫ້ແມ່ຍິງໄດ້ມີການພັດທະນາຂຶ້ນຢ່າງຕໍ່ເນື່ອງ, ຄຽງຄູ່ກັບເພດຊາຍ ກາຍເປັນກຳລັງແຮງສຳຄັນປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດ. ນອກນີ້, ທ່ານຍັງໄດ້ຍົກໃຫ້ເຫັນບັນດາອົງການຈັດຕັ້ງ, ການເຄື່ອນໄຫວ, ການພົວພັນຮ່ວມມື, ນະໂຍບາຍ ແລະ ວຽກງານອື່ນໆກ່ຽວກັບແມ່ຍິງ ທັງໃນລະດັບສາກົນ, ພາກພື້ນ, ອາຊຽນ ກໍຄືໃນລາວເຮົາ. ໃນກອງປະຊຸມກໍໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າເມືອງເມືອງເຊໂປນ ວ່າດ້ວຍມອບໃບຢັ້ງຢືນສະຫະພັນແມ່ຍິງ 3 ດີ ຄັ້ງທີ 2 ໃຫ້ 10 ບ້ານ, 13 ຮາກຖານ, 15 ໜ່ວຍ ທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ໃນ 1 ປີຜ່ານມາ, ໂດຍແມ່ນທ່ານ ຄຳຫຼ້າ ພູມີໄຊ ເປັນຜູ້ກ່າວມອບ ແລະ ຕາງໜ້າບ້ານ, ຮາກຖານ, ໜ່ວຍຂຶ້ນຮັບ. ແລະ ເນື່ອງໃນໂອກາດວັນແມ່ຍິງ ວັນທີ 8 ມີນານີ້, ສະຫະພັນແມ່ຍິງເມືອງເຊໂປນ ກໍໄດ້ມີກະຕ່າຂອງຂວັນມອບໃຫ້ອະດີດປະທານສະຫະພັນແມ່ຍິງເມືອງສາມທ່ານ ແລະ ທ່ານເຈົ້າເມືອງເມືອງເຊໂປນ, ຫ້ອງການຊາວໜຸ່ມເມືອງ, ຫ້ອງການກວດກາພັກລັດເມືອງ, ຫ້ອງການ ປກສ ເມືອງ ກໍໄດ້ມອບກະຕ່າຂອງຂວັນໃຫ້ປະທານສະຫະພັນແມ່ຍິງເມືອງເຊໂປນ ເນື່ອງໃນວັນສຳຄັນດັ່ງກ່າວ.